ດ່າງທີສາມເດ້ ແຖວໆຢູ່ສີຂາວນະ ຫຼືວ່າໃບໄມ້ວະ ເບິ່ງ. ໂອ້ໂຫ ຄົມສັດບໍ່ໄດ້ເດ້ ປາໂຕນ້ອຍໆ ນ້ອຍໆ ຖືກຢູ່ເດ້. ໂອ້ໂຫ ຖືກຢູ່ເດ້. ປາໂທ້ ຖືກສຸດມອງເລີຍວະນີ້. ໂອ້ໂຫ ມີແຕ່ປານ້ອຍໆ ຖືກຢູ່ໄດ໋. ສະບາຍດີທ່ານຜູ້ຊົມ ມື້ນີ້ເຮົາກໍໄປຢາມມອງອີກຄືເກົ່ານະຮະ. ກິດຈະກຳຊ່ວງນີ້ບໍ່ມີຫຍັງ ມີແຕ່ໄປໃສ່ມອງ ໃສ່ມອງ ຢາມມອງ. ແຕ່ຕອນໄປໃສ່ນະ ຝົນຕົກ ກໍເລີຍບໍ່ໄດ້ເອົາໂທລະສັບໄປນຳ ບໍ່ໄດ້ຖ່າຍນະຮະ. ຈະຖ່າຍແຕ່ຕອນໄປຢາມບາດ ນ້ຳຕື້ນໆ ສ່ຳຫົວເຂົ່າ ຈະຖືກຫຼືບໍ່. ມອງກໍມອງນ້ອຍໆ ມອງສ່ຳນິ້ວຊີ້ຊື່. ອັນນີ້ຈະເປັນສວນມັນຕົ້ນເຂົານະ. ເຂົາປູກໜ້າຈະແມ່ນຕົ້ນເດືອນ 5 ອັນນີ້ສູງແລ້ວ. ທຳມະຊາດບ້ານເຮົາ ມັນກະມີສ່ຳນີ້ແຫຼະ. ໃກ້ຈະຮອດຫ້ວຍແລ້ວ. ນ້ຳຫ້ວຍນ້ອຍໆ ໄຫຼໃສເຢັນອີ່ຫຼີ. ຮອດຫ້ວຍແລ້ວ. ໂອ້ ນ້ຳຂຸ່ນໜ້ອຍໜຶ່ງ ສະແດງວ່າມີຝົນຕົກ. ພາບທຳມະຊາດງາມອີ່ຫຼີພີ່ນ້ອງ. ໂອ້ ມາກິນເຂົ້າປ່າເດ້ເນາະ ຄືຊິມ່ວນຢູ່ນີ້. ໂອ້ ຊາ ຊາ. ບໍ່ມີປາເລີຍ ມອງເຮົານີ້ ມີແຕ່ໃບໄມ້ເຕັມ. ອ້າວ ແມ່ນເປັນເສັ້ນອີກແລ້ວບໍ່ນີ້? ໂອ້ ເປັນເສັ້ນ ເສັ້ນດຽວເລີຍ ແຈັບ. ໂອ້ my god, my goodness. ໂອ້ໂຫ. ມອງເປັນເສັ້ນອີກແລ້ວພີ່ນ້ອງ ມັນກໍບໍ່ຖືກກັນແລ້ວ. ໂອ້ ມອງແບ້ອີຫຍັງວະ. ໂອ້ຍ ມີແຕ່ໃບໄມ້ເຕັມເດ້ປາ ປາໂຕດຽວຂະເລາະຢູ່ນີ້ນະຮະ ໂຕສອງໂຕ ເອີເດ້ ຖືກເສີຍ. ໂອ້ໂຫ ຈະພູມໃຈຫຼືແນວໃດດີວະນີ້. ໂອ້ໂຫ ມອງຂ້ອຍ ຕາຍແລ້ວ ມັນຈະອະນາໄມມອງນີ້ໄວ້ບໍ່ ວັນໆນີ້. ຖືກຢູ່ສອງໂຕ. ໃສ່ດັງແລກອຸດສ່າວ່າຖືກສາມໂຕ ສຸດທ້າຍເຫຼືອໂຕໜຶ່ງ ຄືເຮົາປົດແລ້ວປະໄວ້ແຄມນ້ຳນະຮະ ຄືປານີ້ ປາຫຍັງລະ ປາຂະແຍງນີ້ ເຮົາໄດ້ຫັກຄໍລຽບຮ້ອຍແລ້ວ ປະໄວ້ອັນນະແຄມນ້ຳ. ແຕ່ອີກປາໜຶ່ງເຮົາອັນນະ ບໍ່ໄດ້ຂ້າມັນ ປະໄວ້ແຄມນ້ຳຄືກັນ ຫາຍໄປສອງໂຕເລີຍ. ໂອ້ໂຫ ຍັງມີອີກສອງດ່າງ ໄປລຸ້ນນຳກັນ. ຕອນນີ້ເຮົາຮອດດ່າງທີສາມແລ້ວທຸກຄົນ. ບໍ່ຮູ້ວ່າຖືກຫຼືບໍ່ນະຮະ. ດ່າງທີສາມເດ້ ແຖວໆຢູ່ສີຂາວນະ ຫຼືວ່າໃບໄມ້ວະ ເບິ່ງ. ໂອ້ໂຫ ຄົມຊັດບໍ່ໄດ້ເດ້ ປາໂຕນ້ອຍໆ ນ້ອຍໆ ຖືກຢູ່ເດ້. ໂອ້ໂຫ ຖືກຢູ່ເດ້. ປາໂທ້ ຖືກສຸດມອງເລີຍວະນີ້. ໂອ້ໂຫ ມີແຕ່ປານ້ອຍໆ ຖືກຢູ່ໃດ໋. ປາໂທ້ ມີປາກົດ ປາຫຍັງວະນີ້. ມີປາດຸກ ມີປາຂະແຍງອີກຄືເກົ່ານະຮະ. ໂອ້ໂຫ ຕັ້ງກ້ອງອະນາໄມມອງກ່ອນ. ຖືກຢູ່ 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 ຖືກປາຫຼາຍໆນີ້. ໂອ້ໂຫ ມ່ວນເກີນ. ຄ່າໄຟກໍເປັນສຳຮອງ. ໂອ້ໂຫ ຖືກຫຼາຍໆໆໆໆ ພູມໃຈລະທີນີ້.